ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການກະສິກຳລາວ, ກະສິກຳເພື່ອການຮຽນຮູ້. ອາທິດນີ້ທາງທີມງານຂອງພວກເຮົາມາຖ່າຍທຳລາຍການຢູ່ທີ່ສວນໝາກພ້າວນ້ຳຫອມຕຸກູດ. ເຮົາຈະມາຮູ້ເຕັກນິກໃນການປູກໝາກພ້າວນ້ຳຫອມ, ປູກແນວໃດໃຫ້ໄດ້ຄຸນນະພາບທີ່ດີ, ປະລິມານທີ່ຫຼາຍ, ລົດຊາດແຊບ, ລວມເຖິງການແປຮູບໝາກພ້າວນ້ຳຫອມຂອງເພິ່ນໃຫ້ກາຍເປັນກະແລັມໝາກພ້າວນ້ຳຫອມໃນແບຣນຂອງກະແລັມຕຸກູດ, ເຊິ່ງຫຼາຍໆທ່ານຄິດວ່າເຄີຍ ໜ້າຈະໄດ້ຊີມ ແລະກະໄດ້ລອງຮັບປະທານມາແລ້ວ. ສ່ວນວ່າລາຍລະອຽດຂອງສວນເພິ່ນຈະມີແນວໃດແດ່, ຕອນນີ້ເຮົາໄປພົບເພິ່ນພ້ອມກັນເລີຍ. ທ່ານຜູ້ຊົມເຂົ້າຮ່ວມສົນທະນາໃນລາຍການມື້ນີ້ ກໍຖືວ່າເປັນຊາວກະສິກອນຕົ້ນແບບເລີຍໃນການຜະລິດກະສິກຳ, ໂດຍສະເພາະແມ່ນການປູກໝາກພ້າວນ້ຳຫອມ ແລະກໍແປຮູບເປັນສິນຄ້າກະສິກຳຈຳໜ່າຍອອກສູ່ຕະຫຼາດ. ຄິດວ່າຫຼາຍໆທ່ານຄົງເຄີຍຮັບປະທານກະແລັມໃນແບຣນຂອງກະແລັມຂອງຕຸກູດ, ລວມເຖິງໝາກພ້າວນ້ຳຫອມນຳ. ເຊິ່ງມື້ນີ້ເປັນໃຜບໍ່ໄດ້ເຂົ້າຮ່ວມລາຍການຂອງພວກເຮົາ ກໍແມ່ນຕຸກູດຈາກສວນໝາກພ້າວນ້ຳຫອມຕຸກູດນັ້ນເອງເຈົ້າ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ແຕ່ກະຊິບໍ່ເອີ້ນຕຸກູດເດ້ ຊິເອີ້ນອ້າຍເນາະວັນນີ້ເນາະ. ໄດ້ ເອົາແບບສະບາຍໆ ເອົາແບບ ເຈົ້າ ສະບາຍໆກໍໄດ້. ກ່ອນໄປເວົ້າເລື່ອງຜະລິດຕະພັນຕ່າງໆ ທີ່ເຮົາຈຳໜ່າຍຢູ່ໃນສວນນີ້ ຖາມທີ່ໄປທີ່ມາຂອງສວນໝາກພ້າວນ້ຳຫອມນີ້ ເລີ່ມເຮັດມາຕັ້ງແຕ່ປີໃດ? ທີ່ຈິງແທ້ອາຊີບຫຼັກໆຂອງຂ້າພະເຈົ້ານະ ເຮັດວຽກກ່ຽວກັບງານ ພວກງານເຫຼັກ ງານສະແຕນເລດເນາະ. ເຮັດວຽກແບບນີ້ມາໄດ້ປະມານ 27 28 ປີນະ. ເຈົ້າ. ຊ່ວງນັ້ນມັນຮູ້ສຶກວ່າມັນເກີດອັນນ່າ ໂຄວິດ-19 ເນາະ. ຫຼືວ່າລັດຖະບານມັນກໍມີການລັອກດາວຫຼາຍໆຄັ້ງ ເຮົາກໍເລີຍມີແນວຄິດວ່າ ເຈົ້າ ເອີ ເຮົາຈະມາເຮັດສວນເຮັດກະເສດດີບໍ່ຫັ້ນນະ. ເຈົ້າ. ແຕ່ວ່າຈຸດເລີ່ມຕົ້ນຂອງການເຮັດສວນເຮັດກະເສດ ເຮົາກໍບໍ່ເຂົ້າໃຈວ່າເຮົາຊິເຮັດຫຍັງເນາະ ເພາະວ່າເຮົາບໍ່ມີບົດຮຽນດ້ານນີ້ມາກ່ອນນະ. ອໍ ເຈົ້າ. ກໍເລີຍມາສຶກສາກ່ຽວກັບໝາກພ້າວນ້ຳຫອມຫັ້ນນະ. ຫຼັງຈາກທີ່ວ່າປູກແລ້ວໄດ້ປະມານ 3 ປີເນາະ ຮູ້ສຶກວ່າມັນເກີດໝາກອອກຜົນເນາະ. ເຈົ້າ. ກໍເລີຍມີແນວຄິດວ່າ ເອ ເຮົາຊິເອົາໝາກພ້າວນ້ຳຫອມເຮົາມາແປຮູບເປັນຜະລິດຕະພັນ ເພີ່ມມູນຄ່າໄດ້ແນວໃດຫັ້ນນະ. ເຈົ້າ. ກໍເລີຍມາລອງຜິດລອງຖືກໃນການເຮັດກະແລັມໝາກພ້າວນ້ຳຫອມເນາະ. ຫຼັງຈາກທີ່ເຮັດມາແລ້ວໄດ້ປະມານ 1 ປີ ຮູ້ສຶກວ່າການຕອບຮັບຂອງລູກຄ້າຖືວ່າໄດ້ດີຫຼາຍພໍສົມຄວນ. ນີ້ ອັນນີ້ແມ່ນຈຸດເລີ່ມຕົ້ນຂອງການເຮັດປູກໝາກພ້າວນ້ຳຫອມ. ຖືວ່າແບຣນຂອງໝາກພ້າວນ້ຳຫອມ ໂດຍສະເພາະແມ່ນກະແລັມຕຸກູດນີ້ ຄົນຮູ້ຈັກຫຼາຍເລີຍເນາະ. ແມ່ນ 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 ແມ່ນ. ຄືຍ້ອນຫຼັງກັບຄືນໄປ ຄືອ້າຍກູດກະເຮັດກ່ຽວກັບວຽກງານກ່ຽວກັບໂລຫະເນາະ ມາກ່ອນ ແມ່ນ ແມ່ນ ຈັ່ງຊີ້ ແລ້ວເປັນຫຍັງຄືເລືອກມາປູກໝາກພ້າວນ້ຳຫອມ ທັງໆມີແບບ ມີພືດກະສິກຳຫຼາຍໆຢ່າງຫັ້ນນະ? ພືດກະສິກຳຫຼາຍໆຢ່າງມັນກໍມີຢູ່ເນາະ. ຄັນສົມມຸດວ່າມີໝາກມ່ວງ ມັນກໍເປັນໝາກທຳມະດາເນາະ. ມັນກໍຈະບໍ່ເປັນສິນຄ້ານະ. ເຈົ້າ. ກໍເລີຍຄິດວ່າໝາກພ້າວນ້ຳຫອມນີ້ມັນກໍຈະເປັນຈຸດດີກວ່າ ເພາະໝາກພ້າວນ້ຳຫອມນີ້ສ່ວນຫຼາຍກໍ ເຈົ້າ ຊາວໂລກເຂົາເຈົ້າກໍຈະຮັບຮູ້ ແລ້ວກໍທຸກປະເທດກໍຮັບຮູ້ ແລ້ວເຮົາມາເຮັດຫຍັງມັນກໍຖືວ່າໄດ້ປະສິດທິພາບດີ ໄດ້ຜົນດີຫັ້ນນະ. ຄິດວ່າໝາກພ້າວນ້ຳຫອມນີ້ກໍຄືຕະຫຼາດນີ້ເຂົາເຈົ້າຍັງຕ້ອງການຫຼາຍ ແມ່ນ ຕະຫຼາດນີ້ຍັງຕ້ອງການຫຼາຍ. ຄູ່ມື້ນີ້ນະ ທີ່ຄົນໂທເຂົ້າມາຫາຕຸກູດນີ້ເນາະ ຖືວ່າຫຼາຍທີ່ສຸດທີ່ຈະເອົາໝາກພ້າວນີ້ໄປຈຳໜ່າຍໃນແຕ່ລະເຂດແຕ່ລະແຂວງນີ້. ແຕ່ວ່າຕຸກູດກໍບໍ່ມີຄວາມສາມາດທີ່ວ່າຈະຜະລິດໄດ້ເຖິງຫັ້ນນະ ເພາະວ່າມັນກໍຍັງເປັນຈຳນວນນ້ອຍຢູ່ຫັ້ນນະ ຍັງບໍ່ມີຄຸນນະພາບທີ່ວ່າຊິສາມາດສົ່ງອອກໄດ້ແບບນັ້ນນະ. ຊັ້ນເນື້ອທີ່ປູກໝາກພ້າວນ້ຳຫອມຂອງເຮົານີ້ ປະມານ 1 ເຮັກຕາເນາະ. 1 ເຮັກຕາ. 1 ເຮັກຕາ ແຕ່ວ່າສາມາດປູກໄດ້ຢູ່ໃນສວນຂອງຕຸກູດນີ້ມີຈຳນວນປະມານ 300 ປາຍກວ່າຕົ້ນ. ຄືໝາກພ້າວນ້ຳຫອມມັນມີສາຍພັນບໍ່? ຄົນທີ່ນິຍົມກັນແທ້ເອີ້ນວ່າສາຍພັນໝາກພ້າວນ້ຳຫອມບ້ານແພ້ວ. ຄືຂອງເຮົາ 300 ກວ່າຕົ້ນນີ້ເປັນບ້ານແພ້ວໝົດເລີຍ? ແມ່ນ ເປັນບ້ານແພ້ວເລີຍ. ໂຕນີ້ຈຸດພິເສດຂອງມັນເດ ລົດຊາດມັນແຕກຕ່າງຈາກໂຕອື່ນ? ທີ່ຈິງແທ້ໝາກພ້າວນ້ຳຫອມບ້ານແພ້ວນີ້ ມັນຈະເອີ້ນວ່າຈຸດພິເສດຂອງມັນຈະອອກວ່າ ມັນຈະຫອມຫວານ. ອັນນີ້ມັນຈຸດພິເສດຂອງໝາກພ້າວນ້ຳຫອມ ເຈົ້າ ບ້ານແພ້ວ. ຊັ້ນຕອນທຳອິດທີ່ເອົາມາປູກນີ້ ອ້າຍກູດເອົາແນວພັນມາແຕ່ໃສ? ຕອນເອົາມາປູກນີ້ໝາຍຄວາມວ່າສັ່ງມາຈາກປະເທດໄທກໍວ່າແມ່ນເນາະ. ມັນຕ້ອງໄດ້ສັ່ງມາຈາກບ້ານແພ້ວ ສັ່ງມາຈາກສວນທີ່ເຂົາເຈົ້າວ່າໄດ້ຮັບຮອງຄຸນນະພາບແລ້ວຫັ້ນນະ. ສວນທີ່ວ່າເອີ້ນວ່າຮັບຮອງຄຸນນະພາບ ສາມາດເອີ້ນວ່າເປັນພັນທີ່ວ່າມາດຕະຖານແລ້ວ ຕຸກູດຈຶ່ງເອົາມາປູກໃນສວນຂອງເຮົາໄດ້. ສວນອ້າຍກູດນີ້ເປັນພັນ 100% ເລີຍ? ແມ່ນ ກໍຖືວ່າເປັນພັນຮ້ອຍກໍວ່າແມ່ນ ເພາະວ່າສວນໝາກພ້າວນ້ຳຫອມນີ້ທີ່ຈະເອົາມາເຮັດພັນໄດ້ນີ້ ຕ້ອງເບິ່ງອາຍຸຂອງມັນເນາະ. ເຈົ້າ. ອາຍຸຂອງມັນຕ້ອງໄດ້ຫັ້ນນະ ແລ້ວກະສວນທີ່ໄດ້ຮັບຮອງຄຸນນະພາບ. ແລ້ວມາຖາມເລື່ອງເຕັກນິກການປູກ ກ່ອນທີ່ເອົາໝາກພ້າວນ້ຳຫອມມາລົງນີ້ ອ້າຍກູດມີການກຽມດິນກຽມພື້ນທີ່ແບບໃດແດ່? ກ່ອນອື່ນເບິດນີ້ເຮົາຕ້ອງຊອກຫາແຫຼ່ງພັນໃຫ້ດີຊິກ່ອນເນາະ. ເຈົ້າ. ຫຼັງຈາກເຮົາໄດ້ແຫຼ່ງພັນດີແລ້ວນະ ການກະກຽມນີ້ໝາຍຄວາມວ່າ ຖ້າເຮົາໄດ້ເບ້ຍຂອງມັນມາ ດີແທ້ເຮົາຕ້ອງເອົາມາລ້ຽງກ່ອນ. ເຈົ້າ. ການລ້ຽງນີ້ຕ້ອງລ້ຽງຢ່າງໜ້ອຍໃຫ້ໄດ້ 3 ເດືອນ. ລ້ຽງເພື່ອຫຍັງ? ລ້ຽງໃຫ້ເພິ່ນແຂງແຮງ ເພື່ອໃຫ້ບໍ່ສ່ຽງໃນການປູກ. ເຮົາລ້ຽງແນວໃດໂຕນີ້? ອະນຸບານແນວໃດ? ເວລາລ້ຽງນີ້ເຮົາຈະເອີ້ນວ່າຈະມີຖົງດຳເນາະ. ແລ້ວການມີການປະສົມຝຸ່ນຫັ້ນນະ ມີການປະສົມຝຸ່ນ ແລ້ວລ້ຽງໃສ່ຖົງດຳກ່ອນ. ແລ້ວກໍມີການດູແລໃຫ້ໄດ້ 3 ເດືອນ ໃຫ້ມັນ ວ່າໃຫ້ເຂົາງາມ ໃຫ້ເຂົາແຂງແຮງ ໃຫ້ເຂົາອຸດົມສົມບູນແລ້ວຈຶ່ງເອົາມາລົງດິນໄດ້ນະ. ອັນນີ້ມັນຖືວ່າດີທີ່ສຸດ. ບໍ່ແມ່ນວ່າເອົາມາແລ້ວເອົາມາລົງເລີຍນີ້? ຖາມວ່າເອົາມາລົງເລີຍນີ້ໄດ້ບໍ່? ອັນນີ້ມັນກໍຖືວ່າໄດ້ ແຕ່ວ່າການສ່ຽງຂອງມັນຈະຫຼາຍ. ຍ້ອນວ່າມັນກໍຍັງບໍ່ທັນໄດ້ ເອີ້ນວ່າບໍ່ໄດ້ແຂງແຮງ. ຍັງບໍ່ໄດ້ແຂງແຮງ ເວລາມັນຖືກແດດ ມັນຖືກອາກາດ ຫຼືວ່າມັນຖືກຫຍັງຕ່າງໆ ມັນການສ່ຽງຈະຫຼາຍ. ຄືອ້າຍກູດເຂົ້າມານີ້ປູກດົນປານໃດ ມັນຈັ່ງໃຫ້ຜົນຜະລິດໄດ້? ເອົາ ເຮົາຫຼັກໆຊະ 3 ປີ. 3 ປີ. 3 ປີ ໝາຍຄວາມວ່າມັນກໍເກີດໝາກອອກຜົນເນາະ ຖືວ່າໄວບໍ່ ກໍບໍ່ເຂົ້າໃຈ ເພາະວ່າສາມາດເຮັດໄດ້ແບບນີ້. ແລ້ວບັດນີ້ມາຖາມເລື່ອງການອັນທີ່ແບບໃຫ້ຝຸ່ນໃຫ້ປຸຍ ຄືສວນຕູ້ກູດນີ້ ເຮົາອັນປູກແບບໃດ? ປູກແບບອິນຊີ ຫຼືວ່າປູກແບບໃດ? ຢາກໃຫ້ມັນເປັນອິນຊີຫຼາຍກວ່າ. ເວລາເຮົາປູກໃໝ່ໆນີ້ນະ ຖ້າເຮົາໃຊ້ເຄມີຫຼາຍມັນຈະເປັນຫຼາຍ ແຕ່ໃນອະນາຄົດໄລຍະຍາວນະ ມັນຈະເຮັດໃຫ້ດິນເຮົາຕາຍ ດິນເຮົາເສຍ ດິນເຮົາແບບວ່າ ມັນກໍເອີ້ນວ່າໃນອະນາຄົດຜົນຜະລິດຈະຫຼຸດລົງ. ແຕ່ວ່າໃນອິນຊີນີ້ໝາຍຄວາມວ່າ ຖ້າເຮົາປູກໃນອິນຊີນີ້ນະ ໃນຄັ້ງແລກນີ້ໝາຍຄວາມວ່າອາດຈະບໍ່ໄດ້ຮັບຜົນ ແຕ່ວ່າໃນອະນາຄົດຍາວໆ ແບບວ່າ 4-5 ປີໄປນະ ມັນເອີ້ນວ່າດິນເຮົາຈະອຸດົມສົມບູນ ມັນຈະສົ່ງວ່າຜົນໃຫ້ມັນຫຼາຍຂຶ້ນຫັ້ນນະ. ສະແດງຝຸ່ນນີ້ເຮົາກໍໝັກເອງ? ແມ່ນ ຝຸ່ນນີ້ເຮົາເລີ່ມຈາກໝັກເອງ ເຮົາຈະມີຝຸ່ນອັນນ້ຳໝັກປາ ເປັນຝຸ່ນທີ່ວ່າເຮົາໝັກເປັນຝຸ່ນຄອກຝຸ່ນຫຍັງຫັ້ນນະ. ເຈົ້າ ສະແດງວ່າທ່ານຜູ້ຊົມ ຫຼືວ່າລູກຄ້າໄດ້ຮັບປະທານບັກພ້າວ ຫຼືວ່າກະແລັມຂອງຕູ້ກູດນີ້ ໝັ້ນໃຈໄດ້ ແຊບ ແລ້ວກະປອດໄພກັບສຸຂະພາບນຳ. ແມ່ນ ເພາະວ່າສວນເຮົາຈະເປັນສວນແບບຄ້າຍໆກັບວ່າມັນເປັນອິນຊີຫຼາຍກວ່ານະ ທີ່ວ່າເຮົາບໍ່ໃຊ້ເຄມີເນາະ. ຄືອ້າຍກູດປູກແບບອິນຊີຈັ່ງຊີ້ນະ ແລ້ວບັນຫາເລື່ອງສັດຕູພືດ ເຮົາພົບບໍ່ໂຕນີ້? ທຸກຢ່າງເນາະ ເຖິງວ່າຊິເປັນໃຊ້ເຄມີ ຫຼືວ່າໃຊ້ອັນນ່າອິນຊີນີ້ ມັນພົບໄດ້ທຸກຢ່າງເນາະ. ອັນນີ້ເຮົາຕ້ອງໄດ້ແກ້ ເຮົາຕ້ອງມີການປ້ອງກັນຄືກັນ. ຖ້າວ່າມັນເຂົ້າເນາະ ມີແມງໄມ້ເຂົ້າ ອັນນີ້ຈຳເປັນກໍຕ້ອງໄດ້ໃຊ້ເນາະ. ຖ້າວ່າບໍ່ທັນເຂົ້າ ເຮົາກໍຕ້ອງໄດ້ປ້ອງກັນ ກໍຄືເຮົາມີນ້ຳໝັກກ່ຽວກັບການອັນນ່າຮັກສາດູແລມັນໄວ້ນະ. ແຕ່ປູກມານີ້ເຄີຍພົບບັນຫາເລື່ອງອັນແມງໄມ້ເຂົ້າມາບໍ່? ພົບບັນຫາຫຼັກໆກໍຄືເອີ້ນວ່າແມງ ຕົວດ້ວງບໍ່? ແມງໜາມ ແມງດ້ວງນີ້ກໍບໍ່ຄ່ອຍມີເນາະ ສວນເນາະ. ມັນຈະມີແມງໜາມໜໍ່ກັບເພ້ຍແປ້ງເທົ່ານັ້ນແຫຼະ. ພວກນີ້ມັນຈະມາຕາມອາກາດ ສ່ວນຫຼາຍນຳອາກາດ ແລະລະດູຝົນນີ້ຄ່ອນຂ້າງຈະມີແມງໄມ້ເຂົ້າມາຫຼາຍ. ສວນບັກພ້າວມີຫຍັງກໍຢ່າ ຖ້າວ່າເຮົາດູແລໄດ້ ຖ້າວ່າອາຫານພຽງພໍ ຖ້າວ່ານ້ຳພຽງພໍ ຕົ້ນມັນແຂງແຮງນະ ພະຍາດກໍບໍ່ຢາກເຂົ້າ. ອໍ ເຈົ້າ. ແມ່ນ ຕົ້ນກໍບໍ່ເຂົ້າ. ຖ້າວ່າເຮົາດູແລບໍ່ໄດ້ ນ້ຳຂາດ ຫຼືວ່າຝຸ່ນອາຫານຂາດຕ່າງໆ ເຈົ້າ ມັນກໍເຮັດໃຫ້ວ່າພະຍາດກໍເຂົ້າ. ລະບົບນ້ຳໃນການໃຫ້ບັກພ້າວຊີ້ນະ ຢູ່ສວນເຮົາໃຫ້ແບບໃດ? ການທີ່ວ່າມີຄອງນ້ຳນີ້ມັນກໍມີຈຸດດີແບບໜຶ່ງເນາະ ແຕ່ວ່າຄອງນ້ຳນີ້ມັນເຮັດໃຫ້ຕົ້ນພ້າວເຮົານະບໍ່ຕາຍ ແຕ່ວ່າການໃຫ້ຜົນຂອງມັນນັ້ນນະ ມັນຈະຢູ່ທີ່ໜ້າດິນ. ສະນັ້ນນະ ໜ້າດິນນີ້ນະ ເພິ່ນວ່າຮາກຝອຍຂອງບັກພ້າວເນາະ ມັນຕ້ອງການກິນ ເຮັດໃຫ້ໜ້າດິນຕົວນີ້ຊຸ່ມ ເຮັດໃຫ້ດິນຕົວນີ້ມີຈຸລິນຊີ ສິ່ງຕ່າງໆທີ່ວ່າຈະເຮັດໃຫ້ມັນຜົນເປັນໝາກ ມັນຕ້ອງຢູ່ໜ້າດິນຂອງຕົວນີ້. ເຈົ້າ. ຖ້າເຮົາບໍ່ມີຄວາມຊຸ່ມໃນໜ້າດິນຂອງຕົວນີ້ນະ ເຖິງວ່າເຮົາຈະມີຄອງນ້ຳ ມັນກໍເອີ້ນວ່າຕົ້ນໄມ້ກໍເອີ້ນວ່າຢືນຕົ້ນບໍ່ຕາຍຊື່ໆ. ບໍ່ງາມເນາະ. ບໍ່ງາມ ແຕ່ວ່າມັນລະກໍບໍ່ສົ່ງຜົນໃຫ້ບັກພ້າວເປັນໝາກອີກ. ຄືທໍ່ນ້ຳນີ້ເຮົາໃຫ້ລະບົບແບບໃດ? ເປັນຢອດ. ທໍ່ນ້ຳນີ້ເຮົາຈະມີລະບົບ ກໍຄືເຮົາຈະມີຈັກຂອງເຮົາເນາະ ຈັກຂອງເຮົາ ຕົວນີ້ມັນຈະເປັນແບບສະປຣິງເກີນະ ເຮັດໃຫ້ຕົວນີ້ນະ ເວລາເຮົາເປີດປຶບນີ້ມັນຈະໝູນ ມັນກໍຈະປຽກໄປເບິດເລີຍນະ. ເວລາເຮົາໃສ່ຝຸ່ນໃສ່ຫຍັງ ມັນຈະເຮັດໃຫ້ຝຸ່ນຂອງເຮົານີ້ນະ ຕ້ອງເປື່ອຍເປັນດິນ ດິນຕ້ອງກາຍເປັນຈຸລິນຊີ ຈຸລິນຊີ ອາຫານພືດກໍຕ້ອງກິນໂຕຈຸລິນຊີຂອງຕົວນີ້. ຄືໂຕເປັນຝຸ່ນນ້ຳຊີ້ນີ້ ເຮົາໃຫ້ກັບນ້ຳຕົວນີ້ເລີຍບໍ່ ຫຼືວ່າມາໃສ່ຂ້າງນອກ? ທີ່ຈິງເຮົາຕ້ອງໃຫ້ນ້ຳຕົວນີ້ເລີຍ ນ້ຳຕົວທີ່ວ່າສະປຣິງເກີນີ້ເລີຍ ແຕ່ນ້ຳຕົວນັ້ນກໍປະມານທິດໜຶ່ງເຮົາຈະຫົດໃຫ້ຖືກຍອດຖືກແສງມັນເທື່ອໜຶ່ງ. ສະແດງວ່າຝຸ່ນນີ້ທິດໜຶ່ງໃສ່ເທື່ອໜຶ່ງບໍ່ ຫຼື ຝຸ່ນນີ້ກໍບໍ່ຈຳເປັນວ່າໃສ່ທິດລະເທື່ອດອກ ບັກພ້າວນີ້ຢ່າງນ້ອຍກໍຜູ້ບໍ່ມີເວລາແທ້ໆ ກໍຢ່າງນ້ອຍກໍໃຫ້ 3 ເດືອນໃສ່ເທື່ອໜຶ່ງ 3 ເດືອນໃສ່ເທື່ອໜຶ່ງ ຫຼືວ່າ 2 ເດືອນກໍໃສ່ເທື່ອໜຶ່ງ ກໍຍັງດີ. ຄືການໃຫ້ເກືອຊີ້ເດ ເກືອສຳລັບຕົ້ນບັກພ້າວນີ້ ຢູ່ສວນເຮົາກໍໃສ່ຄືກັນແມ່ນບໍ່? ແມ່ນ ເກືອເຮົານີ້ປີໜຶ່ງເຮົາຈະໃສ່ສອງເທື່ອ ຫຼືວ່າ 3 ເດືອນເຮົາຈະໃສ່ເທື່ອໜຶ່ງ. ໃສ່ເກືອກໍຄືວ່າເຮັດໃຫ້ມັນເປັນແຄວຊຽມຊະນິດໜຶ່ງ ເຮັດໃຫ້ຕົ້ນພ້າວແຂງແຮງ ແລະເຮັດໃຫ້ມັນເພີ່ມຄວາມຫວານຄວາມຫອມຂອງມັນເນາະ. ອັນນີ້ແມ່ນຕ້ອງໄດ້ໃສ່ ຈຳເປັນຕ້ອງໄດ້ໃສ່ເກືອໄປ ຢ່າງນ້ອຍກໍ 3 ເດືອນໃສ່ເທື່ອໜຶ່ງ ຫຼືວ່າປີໜຶ່ງໃສ່ສອງເທື່ອກໍດີ ດີກວ່າເຮົາບໍ່ໃສ່. ເກືອນີ້ກໍເປັນເກືອປົກກະຕິທົ່ວໄປນີ້? ເກືອປົກກະຕິທົ່ວໄປແຫຼະ. ຄັນວ່າເຮົາຊິເອົາເກືອແບບກິນໄດ້ ມັນກໍລາຄາແພງ. ເອົາເກືອເປັນຂີ້ແຂເກືອທີ່ເຂົາເຈົ້າເອີ້ນວ່າເສຍແລ້ວນະ ອັນກໍຈະເປັນການດີ ເພາະວ່າເຂົາເຈົ້າຕ້ອງການຄວາມເຄັມ. ແບບນີ້ນະ ເຮົາໃສ່ຕົ້ນໜຶ່ງກໍຢ່າງຕ່ຳກໍປະມານເຄິ່ງກິໂລ ໃສ່ລອບໆອ້ອມຂອງມັນ. ອ້ອມຕົ້ນເລີຍເນາະ. ແມ່ນ. ຄືບັກພ້າວນ້ຳຫອມນີ້ເຮົາປູກມາປະມານ 4 ປີ 5 ປີແລ້ວເນາະ. ແມ່ນໆໆ ບັກພ້າວນ້ຳຫອມນີ້ປູກມາໄດ້ 3 ປີແລ້ວ ປີທີ 4 ປີທີ 4 ເຂົ້າມາຫັ້ນນີ້ຖືວ່າເປັນຜົນແລ້ວ ເກັບຜົນແລ້ວ. ຕົວນີ້ມັນມີອາຍຸໃຫ້ໝາກດົນປານໃດ? ເລີ່ມຈາກການປູກໄປນີ້ ກະກິນເກັບຜົນໄດ້ນີ້ຮອດ 30 ປີ ອັນນີ້ຖືວ່າຍາວ. ບັດນີ້ເຮົາຮູ້ຂໍ້ມູນກ່ຽວກັບການປູກ ເຕັກນິກຕ່າງໆແລ້ວຊີ້ນະ. ແມ່ນ. ຖາມເລື່ອງຈຳໜ່າຍ ບັກພ້າວເຮົານີ້ຈຳໜ່າຍແນວໃດ? ຈຳໜ່າຍເນາະ ຕູ້ກູດຈະມີເອີ້ນວ່າຫຼັກໆກໍຄືຜະລິດຕະພັນຂອງຕູ້ກູດເອງ ຈະເອົາໄປເຮັດເປັນຜະລິດຕະພັນ ຄືບັກພ້າວນ້ຳຫອມ ໄປເຮັດເປັນກະແລັມບັກພ້າວນ້ຳຫອມຫຼັກໆ ແລະກໍຕໍ່ໄປກໍຈະເປັນຮ້ານຂອງຕູ້ກູດຢູ່ທີ່ຮ້ານສີວິໄລສາຍນ້ຳເງິນເນາະ. ອັນນັ້ນຈະເປັນຮ້ານແບບວ່າຈຳໜ່າຍບັກພ້າວ ແລະຈຸດທີສອງກໍຄືວ່າເວລາລັດຖະບານເພິ່ນເຊີນອອກບຸດຕ່າງໆເນາະ ຈະມີບຸດຕ່າງໆຢູ່ຕາມພາກສ່ວນຕ່າງໆຫັ້ນນະ ຕູ້ກູດກໍໄດ້ເອົາໄປສະໜອງຢູ່ຕາມນັ້ນ. ແລ້ວກໍມີບາງສ່ວນກໍຄືວ່າທາງອອນລາຍເຂົາເຈົ້າຈະສັ່ງເຂົ້າມາ ຄື 20 ໜ່ວຍ 30 ໜ່ວຍ 2-3 ແສນ 4-5 ແສນ ຈະເອົາໄປຝາກຕາມທີ່ວ່າບໍ່ໄກເກີນຈາກຂອບເຂດທີ່ວ່າສົ່ງໄດ້ນະ. ຊັ້ນມື້ໜຶ່ງຈຳໜ່າຍຫຼາຍໜ່ວຍປານໃດບໍ່? ສະເລ່ຍແລ້ວນະ ໃນມື້ໜຶ່ງອອກນີ້ປະມານ 150 ໜ່ວຍ ປະມານ 150 ໜ່ວຍ ແຕ່ລະມື້ ລະມື້ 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 ຕ້ອງໄດ້ເອົາແບບອອກແບບນີ້. ພໍຂາຍຢູ່ບໍ່ຄູ່ມື້ນີ້? ຖ້າວ່າຈະຂາຍເປັນທາງ ເອີ້ນວ່າທາງ ໃຫ້ລູກຄ້ານະ ເຈົ້າ ແບບຫຼາຍໆກໍບໍ່ພໍຂາຍ. ອັນນີ້ ເອີ້ນວ່າເຮົາມາສະໜອງຂອງເຮົາ ຫຼືວ່າເອົາຂາຍນຳຂອງເຮົາເອງ ຍັງພໍຂາຍຢູ່. ສຳລັບລູກຄ້າ ເພິ່ນເຂົ້າມາເອົາເອງ ຫຼືວ່າເຮົາໄປສົ່ງໃຫ້ເພິ່ນ? ສ່ວນຫຼາຍລູກຄ້າທີ່ເຂົ້າມາເອງນີ້ກໍມີຫຼາຍຢູ່ ແຕ່ວ່າ ຕູ້ກູດຈະບໍ່ຄ່ອຍມີເວລາຢູ່ໃນສວນເນາະ. ສ່ວນຫຼາຍກໍຈະເອົາໄປໃຫ້ເພິ່ນຫັ້ນນະ ເອົາໄປໄວ້ຢູ່ບ່ອນຮ້ານສີວິໄລ ຖ້າເພິ່ນຈະມາເອົາ. ໄປເອົາຢູ່ສູນບ່ອນເຮົາຂາຍຫັ້ນ. ແມ່ນ ຢູ່ສູນຂອງເຮົາ ເຮົາເອງຫັ້ນນະ. ອ້າວ ແລ້ວບັດນີ້ມາຖາມເລື່ອງກະແລັມກ່ອນ ທີ່ໄປທີ່ມາໃນການເຮັດກະແລັມຕູ້ກູດອອກມາຊີ້ ມາໄດ້ແນວໃດຕົວນີ້? ກ່ອນທີ່ວ່າປູກພ້າວ ຫຼັງຈາກທີ່ມັນເປັນແລ້ວ ກໍມີແນວຄິດວ່າ ເອີ ເຮົາຈະເອົາ ຄັນເຮົາຊິຂາຍໃຫ້ແມ່ຄ້າທົ່ວໆໄປ ແດນກະ ແມ່ຄ້າກາງນີ້ ມັນກໍຄືວ່າລາຄາຖືກເນາະ ກໍເລີຍມາຄິດເປັນວ່າ ເຮັດແນວໃດເຮົາຊິວ່າເປັນຜະລິດຕະພັນຄືກະແລັມ ເພາະວ່າມັນບໍ່ມີໃຜທັນເຮັດວ່າກະແລັມບັກພ້າວນ້ຳຫອມນີ້ ບໍ່ມີໃຜທັນເຮັດເນາະ ໂດຍທີ່ວ່າເຮົາບໍ່ເນັ້ນນ້ຳຕານຊາຍເນາະ. ຫຼັງຈາກທີ່ເຮົາມາເຮັດແລ້ວ ກໍຖືວ່າລອງຜິດລອງຖືກມານີ້ນະ ມັນບໍ່ແມ່ນນ້ອຍໆ ຈົນກວ່າປະສົບຜົນສຳເລັດໄດ້. ອັນຖືວ່າປັດຈຸບັນນີ້ຖືວ່າການຕອບສະໜອງຂອງລູກຄ້າຖືວ່າໄດ້ດີຫຼາຍພໍສົມຄວນ. ເຈົ້າ ຖືວ່າກິນ ຜູ້ໃດກິນກໍວ່າແຊບ ຜູ້ໃດກໍກິນກໍວ່າຖືກໃຈຫັ້ນນະ. ແລ້ວສູດຕົວນີ້ໄດ້ເອົາມາແຕ່ໃສ? ສູດຕົວນີ້ທີ່ຈິງແທ້ ເວົ້າງ່າຍໆຊະ ມັນກໍຄືສູດກະແລັມທົ່ວໆໄປ. ຄືເຮົາກໍໄດ້ໄປຮຽນດ້ວຍກັນເນາະ. ຄືຮຽນການສູດກະແລັມ ຄືວ່າໄປຮຽນເອົາຫຼັກການ ແຕ່ວ່າການປຸງແຕ່ງ ເຮົາຈະປຸງແຕ່ງແບບໜຶ່ງອີກ. ເຈົ້າ. ສູດກະແລັມແບບນີ້ ແຕ່ວ່າການປຸງແຕ່ງຂອງເຮົາຈະແບບນີ້. ເຮົາປັບໃຫ້ມັນເຂົ້າຖືກ ປາກກັບລູກຄ້າ. ແມ່ນ ເຮົາປັບ ຄືມັນວ່າ ສົມມຸດວ່າຕົວນີ້ເຮົາຈະບໍ່ຄວນໃສ່ ຍົກຕົວຢ່າງວ່າເປັນນ້ຳຕານ ເຮົາບໍ່ຄວນໃສ່ ເຮົາກໍມາໃສ່ແບບນີ້ນະ. ແບບນີ້ມັນເປັນແບບອັນນ່າ ແປ້ງບໍ່ ແມ່ນຫຍັງ ເຮົາກໍບໍ່ຄວນໃສ່ ມາໃສ່ແບບເປັນເນື້ອແບບນີ້ນະ. ຄວາມໝາຍວ່າ ອີກຢ່າງ ອັນວັດຖຸດິບຄືບັກພ້າວເຮົານີ້ກໍມີຄຸນນະພາບແດ່ເນາະ ລົດຊາດແຊບຢູ່ແລ້ວເນາະ. ແມ່ນ ບັກພ້າວເຮົານີ້ມັນກໍຫອມຫວານຢູ່ແລ້ວ ເວລາມັນໄປຖືກນ້ຳຮ້ອນ ເວລາໄປຖືກອັນຄວາມຮ້ອນຕ່າງໆ ມັນກໍເຮັດໃຫ້ຫອມ ມັນເຮັດໃຫ້ຫວານ ເຮັດໃຫ້ມັນມີກິ່ນແບບຊວນກິນຢູ່ແລ້ວຫັ້ນນະ. ຊັ້ນບ່ອນຈຳໜ່າຍປັດຈຸບັນ ບໍ່ວ່າຈະເປັນບັກພ້າວ ຫຼື ກະແລັມ ເຮົາມີຈັກຈຸດແລ້ວ? ຫຼາຍໆຈຸດນັ້ນແຫຼະ ປະມານເຈັດ ແປດ ເກົ້າຈຸດນີ້ແຫຼະ ປະມານນັ້ນແຫຼະ ທີ່ວ່າຈຳໜ່າຍກະແລັມເຮົາປັດຈຸບັນນີ້ນະ. ຕອນນີ້ເຮົາມີແຜນທີ່ແບບຫາແບບເຮັດເປັນແຟຣນໄຊບໍ່ ຫຼືວ່າໃຫ້ຄົນທີ່ສົນໃຈຢາກເອົາ ແມ່ນໆ ໄປຂາຍ? ແມ່ນໆ ດຽວນີ້ນະ ກໍມີທາງຕ່າງແຂວງເນາະ ເຂົາເຈົ້າຕິດຕໍ່ມາ ກໍທາງເມືອງຫຼວງ ກໍຍັງບໍ່ໄດ້ໄປ ສອງເຈົ້າໃຫຍ່ໆລະ ທີ່ວ່າຢາກໃຫ້ໄປກະແລັມໄປສົ່ງໃຫ້ເພິ່ນນະ. ແຕ່ວ່າຍັງບໍ່ມີຄວາມສາມາດທີ່ໄປໄດ້ ແຕ່ວ່າຍັງ ດຽວນີ້ຄິດຢູ່ວ່າເຮົາຊິເຮັດແນວໃດ ເພາະວ່າການຂົນສົ່ງອັນກະແລັມນີ້ມັນຕ້ອງໃຊ້ຄວາມເຢັນເນາະ. ເຈົ້າ. ມັນຕ້ອງໃຊ້ຄວາມເຢັນໜຶ່ງນະ ສອງມາມັນກໍເອີ້ນວ່າຄວາມເຢັນນີ້ມັນ ຄັນວ່າມັນບໍ່ມີ ມັນກໍເຮັດໃຫ້ລະລາຍເນາະ. ສະນັ້ນຍັງຄິດຢູ່ວ່າໃນອະນາຄົດນີ້ເຮົາຢາກເປັນແຟຣນໄຊບໍ່ ຫຼືວ່າຢາກເປັນສາຂາທີ່ວ່າສົ່ງຕາມຕ່າງແຂວງຕ່າງໆ ໃຫ້ມັນທົ່ວເຖິງ. ເຮົາກໍຍັງມີແຜນຂະຫຍັບຂະຫຍາຍ. ແມ່ນ ຍັງມີແຜນຂະຫຍັບຂະຫຍາຍຢູ່ ແຕ່ວ່າເຮົາກໍຍັງເປັນ ເອີ້ນວ່າຍັງ ເອີ້ນວ່າຍັງນ້ອຍຢູ່ ຍັງຂະຫຍາຍຍັງບໍ່ທັນໄດ້ນະ ຍັງ. ຄືອັນໃນແບຣນຂອງຕູ້ກູດກໍມີບັກພ້າວ ມີກະແລັມນ້ຳຫອມ. ກໍມີກະແລັມບັກພ້າວນ້ຳຫອມ ແລ້ວກໍຈະມີບັກພ້າວນ້ຳຫອມເນາະ ທີ່ວ່າ ແລະຊິມີຕົວອື່ນເພີ່ມເຕີມອີກບໍ່? ຕໍ່ໄປນີ້ ແຜນການໃນອະນາຄົດເຮົານີ້ ເຮົາຈະມີໂກໂກ້ເນາະ. ໂກໂກ້ນີ້ເຮົາຈະມີແບຣນຂອງເຮົາອີກແລ້ວ ວ່າຈະເປັນໂກໂກ້ແບບເປັນດາກຊັອກໂກແລັດ ເປັນຊາຜົງຊັອກໂກແລັດ ແລ້ວກໍຈະເປັນອັນນ່າ ເອີ້ນວ່າຊັອກໂກແລັດຮ້ອນ ຊັອກໂກແລັດເຢັນ ແລ້ວກໍຈະເປັນຕໍ່ໜ້າໄປນະ ອາດຈະເປັນ ເອີ້ນວ່າເປັນຜົງ ຜົງຂອງສາມາດຈຳໜ່າຍຢູ່ໃນປະເທດລາວໄດ້. ເປັນສຳເລັດຮູບ ເຮົາ ແມ່ນ ໄປ ຊົງກິນຊົງດື່ມໄດ້ເລີຍ. ແມ່ນ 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 ແມ່ນ. ເມື່ອກີ້ເຮົາກໍລືມຖາມໄປ ນອກຈາກຂາຍບັກພ້າວ ຂາຍກະແລັມແລ້ວ ພວກແນວພັນ ພວກໜໍ່ ພວກຫຍັງ ເຮົາກໍຂາຍບໍ່ຢູ່ສວນ? ແນວພັນບັກພ້າວນ້ຳຫອມນີ້ເຮົາກໍຂາຍ ເພາະວ່າແຕ່ລະປີນີ້ເຮົາກໍຈະຂາຍຢູ່ຫຼາຍພັນບຽກ ແຕ່ວ່າສ່ວນຫຼາຍເຂົາເຈົ້າຈະອໍເດີມາກ່ອນເນາະ ວ່າ ເຈົ້າ ຂຶ້ນອໍເດີມາ ຜູ້ໃດຊິເອົາເທົ່າໃດ ເທົ່າໃດ ເທົ່າໃດ ເຮົາກໍໄດ້ໄປເອົາຕາມອໍເດີນະ. ຄັນວ່າເຮົາເອົາມາປຶບ 100 ຫຼືວ່າ 1000 ເປັນຫຍັງນະ ມັນກໍ ເຈົ້າ ຊິມາສົ່ງລູກຄ້າໄດ້ ລະຫວ່າງມັນຕ້ອງມີ ມັນກໍຍາກເນາະ ຕ້ອງໃຫ້ເອົາມີອໍເດີກ່ອນ. ເຈົ້າ ບັດນີ້ສຸດທ້າຍຢາກໃຫ້ອ້າຍກູດຝາກ ສຳລັບຜູ້ໃດສົນໃຈຢາກຊື້ສິນຄ້າເຮົາເນາະ ບໍ່ວ່າຈະເປັນກະແລັມ ເປັນໝາກພ້າວ ຫຼືວ່າຜະລິດຕະພັນກ່ຽວກັບກະສິກຳຕ່າງໆຂອງສວນເຮົານີ້. ອັນນີ້ກໍຂໍຝາກເນາະ ລູກຄ້າທີ່ວ່າຕ້ອງການຢາກໄດ້ກະແລັມຕູ້ກູດ ຫຼືວ່າຢາກໄດ້ບັກພ້າວນ້ຳຫອມ ຫຼືວ່າຢາກໄດ້ຊັອກໂກແລັດຕ່າງໆກໍຢ່າເນາະ ຕູ້ກູດຈະມີຮ້ານຢູ່ປະຈຳເນາະ ຄືຮ້ານຢູ່ສີວິໄລ ກົງກັນຂ້າມກັບບິກຊີເນາະ ຊ້າຍສວຍກັບອັນນ່າສະຖານີກອກໆເນາະ ຫຼືວ່າປ້ຳນ້ຳມັນ ປຕທ ນະ. ຖ້າໄປບໍ່ຮອດຈອດບໍ່ເຖິງກໍໂທເຂົ້າຫາຕູ້ກູດກໍ 55682951 ຫຼືວ່າເປັນເບີແອັບ 54974976 ຫຼືວ່າຈະເປັນຕິກຕັອກເນາະ ກໍເລີຍຕີເຂົ້າໄປຄຳວ່າບ້ານສວນບັກພ້າວນ້ຳຫອມຕູ້ກູດ ນີ້ຈະໄປຮອດເຖິງແນ່ນອນນະ. ດຽວທາງທີມງານຈະຂຶ້ນເປັນຊ່ອງທາງການຕິດຕໍ່ໄວ້ໃຫ້ ເພື່ອສະດວກກັບທ່ານຜູ້ຊົມທີ່ຈະຕິດຕໍ່ເຂົ້າມາພົວພັນກັບອ້າຍກູດເນາະ. ໂດຍ ໂດຍ. ບໍ່ວ່າຈະເປັນຊື້ສິນຄ້າ ຫຼືວ່າຂໍຄຳປຶກສາໃນການປູກພືດຕ່າງໆ. ໂດຍ. ມື້ນີ້ຂອບໃຈອ້າຍກູດຫຼາຍໆສຳລັບຂໍ້ມູນ. ໂດຍ. ໂອກາດໜ້າອາດຈະໄດ້ມາສຳພາດກັນເພີ່ມເຕີມກ່ຽວກັບພືດຕ່າງໆຢູ່ໃນສວນ ໂດຍສະເພາະແມ່ນໂກໂກ້ເນາະ. ໂດຍ. ສຳລັບມື້ນີ້ຂອບໃຈຫຼາຍໆ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ແລະທ່ານຜູ້ຊົມ ຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າ ທີມງານ ພ້ອມດ້ວຍແຂກຮັບເຊີນ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ.